251. ຄລິບເຈົ້າເລືອດ ບໍ່ໄດ້ເປັນຫຍັງ ບໍ່ໄດ້ເມື່ອຍໄດ້ອິດ. ເອີ ກໍດີຢູ່ ສຸຂະພາບກໍແຂງແຮງດີ. ຈັກຊິຊົນອີ່ຫຍັງ ມັນບໍ່ໄດ້ມີບັນຫາຫຍັງເດ້ ຂ້ອຍຊິບໍ່ສົນໃຈ. ຜັກຊີກໍຢ່າດົກຖິ້ມຕິ ພໍ່ເຖົ້າ ເຮົາໄວ້ແກງ ເຮົາຊິເອົາ ເຮົາຊິເອົາອັນນັ້ນກິນຢູ່ ອັນນັ້ນເນື້ອຈະຊື້ໄວ້ ເຮົາປີ້ງເບິ່ງຊະກ່ອນໄດ້ ຍັງເຈັບທ້ອງຄືຂີ້ກ່ອນ. ລ້າງເດີ ລ້າງດີໆ ລ້າງ ແຕ່ເຂົາໃສ່ຢາຊີນຫຍັງ ລ້າງດີໆ ນ້ຳຢາຫຍັງອັນນັ້ນວ່າ ມາກິນແລ້ວອຶດອັດອຶດອັດ ທ້ອງເດັ່ງລຶ້ງຂຶ້ນ. ໂອ້ຍ ເຮົາຊິລ້າງດີໆ ລ້າງນ້ຳສົ້ມສາຍຊູກ່ອນ. ເບິ່ງຊະກ່ອນ ເຮົາປີ້ງເບິ່ງຊະກ່ອນ ມັນແດງຄືເກົ່າບໍ່ແດງຄືເກົ່າກິນໄດ້. ມັນຊີ້ນຄົນລະອັນບໍ່ແມ່ນຫວາ? ແຕ່ຄົນລະອັນຢູ່ ຢ້ານມັນເປັນຄືກັນ. ຊີ້ນຄົນລະອັນ. ເຮົາຢາກໄດ້ຂະໜົມເລີຍ ອີດາອໍເດີຂະໜົມໃຫ້ ມາຕັ້ງຢູ່ນີ້ ເຮັດແຄມປິງຂອງເຮົາ. ເອົາໂຕເຮົາອອກມາລະ ເອົາຜ້າຢາງມາປົກໄວ້ ຢ້ານມັນຝົນຕົກ. ຂະນ້ອຍບໍ່ໄດ້ມາຫຼົກຊ່ອຍເພິ່ນໄດ໋ ຂະນ້ອຍເມື່ອຍ ຂະນ້ອຍບໍ່ເຮັດ ເພາະຂະນ້ອຍເມື່ອຍ. ຂະນ້ອຍເປັນແບບນີ້ ເພາະຂະນ້ອຍກໍບໍ່ ອາການບໍ່ຄ່ອຍດີ ເມື່ອຍ ເມື່ອຍແລ້ວກໍບໍ່ຫຼົກຊ່ອຍແລ້ວ. ອັນນີ້ເພິ່ນຫຼົກເອງເພິ່ນ ຂ້ອຍນີ້ເປັນຜູ້ປູກ ເພິ່ນເປັນຜູ້ຫຼົກຫຍ້າ. ຖ້າເພິ່ນບໍ່ເມື່ອຍເພິ່ນກໍຫຼົກ ຂ້ອຍເມື່ອຍຂ້ອຍບໍ່ຫຼົກ. ຕາຍ ຫຍ້ານີ້ມັນຕິດນີ້ວ່າຊະ. ເອີ ມັນໄປເກີດໃສ່ອັນບໍ່ຂອງຂ້ອຍບໍ່? ມັນກໍເນົ່າເປື່ອຍ ແມ່ນບໍ່? ຈັກໜ້ອຍຊິໄດ້ກິນກັບແກງໜໍ່ໄມ້ນີ້. ຈັກໜ້ອຍພຸ້ນ ຈັກໜ້ອຍກໍໄດ້ກິນຕຳບັກຖົ່ວແລ້ວ ພໍ່ແມ່ພີ່ນ້ອງ. ທ່ານໄດ້ເອົາອັນນັ້ນມາໃສ່ມັນ ມັນເປັນໝາກ. ຕົວນີ້ມັນຄືຊິແມ່ນໃນໝາກຖົ່ວຂອງລຸງຊີ້. ບໍ່ແມ່ນໃດ ຂ້ອຍເອົາມາແຕ່ຕະຫຼາດໄດ້ມາປູກໃດ ເທື່ອຂາວນັ້ນໃດ. ຂອງລຸງເຈົ້າກັນ ໂຕມັນຢູ່ກະໂຢກະເຢດແມ່ນຂອງລຸງເຈົ້າ ຄັນມັນຢູ່ເປັນຈຸ້ມແມ່ນຂ້ອຍປູກເດີຫະ. ລຸງເຄີຍເຫັນແຕ່ໃນໝາກຖົ່ວລາວ ໂອ້ຍ ມັນວາສະໜາຂອງຄົນ. ຊ່ວຍໄມ່ໄດ້ ເກັບແຕ່ໃນໝາກຖົ່ວມາໃຫ້ນ້ອງ. ຊ່ວຍໄມ່ໄດ້ ຊ່ວຍໄມ່ໄດ້. ບໍ່ມີໃສ່ຖົງມືກໍແລ້ວກັນເນາະ. ໃສ່ຖົງມືບໍ່ຄັກ. ໂອ້ຍ ກໍຈະເອົາຄັກແລ້ວແໝເຮີ້ຍ. ໂອ້ຍ ບໍ່ໄດ້ເກັບຜັກກາດໄປຄັ້ນສົ້ມໄວ້ບໍ່? ອື ກໍໄດ້ເກັບຢູ່ ເສຍວິຫານ. ເພາະມື້ນີ້ບໍ່ໄດ້ເສຍ ບໍ່ໄດ້ຄັ້ນດອກ ເພາະວ່າບໍ່ສະບາຍຕົວເອງຢູ່ ເຮົາບໍ່ໄດ້ຄັ້ນຫຍັງ. ເບິດໄປຝ່າຍໜຶ່ງເລີຍ ພໍ່ແມ່ພີ່ນ້ອງ. ໂອ້ ໝາກພີດເຮົາກໍເປັນຫຼາຍຢູ່ເດ້ ຕົ້ນນີ້ເນາະ ຕົ້ນສົມຕົ້ນນ້ອຍຢູ່ເດ້. ເບ້ຍມັນ ເຮົາເບ້ຍມັນມາປົກ ບໍ່ ເບ້ຍເຮົາກິນໜ່ວຍໃດເຮົາຖິ້ມ ມັນກໍເລີຍມາເກີດຢູ່ນີ້. ກໍໜ່ວຍໃຫຍ່ເດ້ພີ່ນ້ອງ ຢູ່ນີ້ນະ ເດ້ ໃຫຍ່ແລ້ວເດ້ນີ້ ນີ້ ໃຫຍ່ແລ້ວເດ້. ຕົວນ້ອຍໆຄືບໍ່ທັນໃຫຍ່ເນາະ. ແມ່ນຫວາ ນີ້ມີຫຼາຍໜ່ວຍເຕີບຢູ່. ອັນຖ້າກໍເປັນປີນີ້ ປີນີ້ປີແລກມັນເປັນເນາະເຖົ້າເນາະ. ປີແລກມັນເປັນ. ໂອ້ຍ ປູກອັນນັ້ນ ບັກເດັ່ນຂ້ອຍໄດ້ ພໍ່ເຖົ້າ ປູກບັກເດັ່ນໄດ້ຫັ້ນໃດ. ໃນນີ້ເອົາຫຍ້າໆມາຖອກກໍເດີ ບໍ່ເກີດເດີ ເກືອບັກເດັ່ນເນາະ. ເອີ ບັກເດັ່ນນ້ອຍໃນນີ້ໄດ້ນີ້ ໂຕນັ້ນບັກເດັ່ນໃຫຍ່ເດ້ເຖົ້າ. ໂຕນີ້ຫວາ? ເອີ ມັນມີເບ້ຍບ່ອນສັກໄມ້. ໂອ້ ນີ້ເດ້ເຖົ້າ ນີ້ເບ້ຍບັກເດັ່ນນ້ອຍ ປາເດີ ນີ້ເດີ. ນີ້ ໂອ້ຍ ອອກງາມບໍ່ງາມ. ແບບມັນຄືກໍມັດໃສ່ຫາວຫົວ. ນີ້ເດ້ເບ້ຍບັກເດັ່ນ ເດັ່ນນ້ອຍແຊບເດ້ ເດັ່ນນີ້ແຊບເດ້. ຖີ່ໂພດອອກບໍ່ເຖົ້າ? ໃຫຍ່ກ່ອນເນາະ. ໃຫຍ່ກ່ອນ. ຖິ້ມໄວ້ບັກຫຼາຍໆເດ້ ບໍ່ແມ່ນພວກຍົກຖິ້ມເບິດ. ນີ້ ໃນມັນເຫ່ຍຖິ້ມເບິດເດ້. ນີ້ກໍແມ່ນໃນປູກນະ. ໝາກເດັ່ນນີ້ມັກກິນເດ້ພີ່ນ້ອງ ມັກເກັບກິນ ມາແຕ່ ໂອ້ ໝາກເດັ່ນຊຸມເຮົາປູກຢູ່ນັ້ນບານນະຊະເນາະ. ຕົວນີ້ບໍ່ບານ ບໍ່ຮູ້ລະ ໝາກເດັ່ນນີ້ມາເອົາມາຈາກຕະຫຼາດໃໝ່ໆ ຊື້ມາກິນ ເກັບໄດ້ຕັ້ງເທົ່າໃດຖົງ ເທົ່າໃດຄຸ. ໂອເຄພີ່ນ້ອງ ເປັນຫຍັງ? ເຈົ້າລະບໍ່ຕັ້ງມານັ່ງເດ້. ນີ້ຕົ້ນຜັກຂ້ອຍ ຕົ້ນມະເຂືອຂ້ອຍຄືບໍ່ໃຫຍ່ປະເຖົ້າ? ຮະ? ຕົ້ນມະເຂືອຂ້ອຍຄືບໍ່ໃຫຍ່? ໝາກຖົ່ວຊິໄດ້ກິນບໍ່ຂອງຕູ້ນີ້ນະ? ຄືມາກູດເຂົ້າ ກູດເຂົ້ານີ້ ນີ້ ຖົ່ວແດງ ຊິໄດ້ກິນຢູ່ບໍ່ເຮີ້ຍ? ມັນຄືເປັນແນວນັ້ນ? ນີ້ ນີ້ຜັກອັນ ໝາກສະກວດ. ໝາກສະກວດເດ້ນີ້ ສອງກຸ່ມ ນີ້ຈັກໜ້ອຍກໍເປັນໝາກແລ້ວນີ້ ໝາກສະກວດ ປູກໝາກເຂືອ ນີ້ໝາກເຂືອເປາະ ຈັກຊິເປັນບໍ່? ໝາກນີ້ກໍຊິສຸກແລ້ວເດ້. ໂອ້ ໄດ້ຜັກກາດຂ້ອຍ ປອກຊອຍ ເບບີຊອຍ ຈະເກັບໄປແກງ ຂົ້ວຜັດມັກກິນ ກໍເປັນດອກແລ້ວກໍມີ. ໂອ້ຍ ຫອມປ້ອມ ຫອມບົວ ປູກຫອມປ້ອມ ຫອມບົວນີ້ ປູກຫອມປ້ອມ ຫອມບົວ ໃນບ້ານຜັກຫອມປ້ອມໃສ່ຄືບໍ່ເກີດເດ້ວະ. ປະມານເທົ່ານີ້ ປູກເທົ່ານີ້ລະ ໃຫ້ມັນເປັນກໍ. ບັກຮາກຂ້ອຍກໍເກີດນີ້ ບໍ່ປູກຫຼາຍປີນີ້ ບັກຮາກນະ ປູກໜ້ອຍໜຶ່ງ. ແຕ່ໜ້ອຍໜຶ່ງໄດ໋ນີ້ ມັນຊິ ກໍຊິຫຼາຍສົມຄວນ. ມັນຕົກນຳນີ້ບັກຫຼາຍໆພຸ້ນ ມັນຊິເກີດບໍ່ເກີດບໍ່ຈັກ. ມັນຈະເກີດກໍເກີດນີ້ ມີສາມສີ່ວິ ພໍແລ້ວ. ຜັກກາດ ໄປເກັບໄປແກງກິນ. ຕົ້ນອີ່ຫຍັງອັນນີ້? ຕົ້ນກະທຽມ. ອັນນີ້ບັກບວບຂ້ອຍນີ້ພີ່ນ້ອງ. ບັກບວບ ປີນີ້ຖືວ່າບັກບວບຫຼາຍເດ້. ມັນດົນລົງເອງກໍປານນັ້ນ ດົນລົງແລ້ວກະບໍ່ໄດ້ເກັບເບິດເດ້ ມັນກະຫຼົ່ນ. ນີ້ ນີ້ມັນດົນລົງໄດ໋ ນີ້ບໍ່ໄດ້ເກັບ ບໍ່ໄດ້ປູກ ດົນລົງເອງມັນ. ເຫັນບໍ່ ໜ່ວຍມັນ ຈະເຮັດຈັ່ງໃດລະ? ດົນລົງກໍປູກເລີຍ. ນີ້ແມ່ນແລ້ວ ມັນດົນ ເຫັນບໍ່? ດົນເອງ. ໂຕນີ້ຫັ້ນປູກ ອັນຊຸມນີ້ນັ້ນມັນດົນ ໂຕເກີດນຳຫຼັງນີ້ມັນດົນເອງ. ນີ້ມັນດົນ ນີ້ ນີ້ກໍບັກບວບຄືກັນນີ້. ບວບ ອັນນີ້ກໍແມ່ນ ນີ້ກໍບັກບວບນີ້. ປີກາຍມີເຄືອດຽວນີ້ກິນບໍ່ເບິດ ປີນີ້ຫຼາຍໂພດ. ນີ້ກໍແມ່ນນີ້ ມັນນັ້ນຕົກລົງແລ້ວກໍເຫ່ຍ ແລ້ວກໍເຕັມຢູ່ນີ້ພີ່ນ້ອງ. ຂອງໜ່ວຍມັນ ໜ່ວຍມັນຫຼາຍ ໄດ້ຫຼາຍໜ່ວຍມັນບໍ່ໄດ້ເກັບ. ນີ້ ບິ່ງດູນີ້ ມັນຕົກລົງກໍບໍ່ໄດ້ຫຼາຍເກີດ. ອັນນີ້ໄດ້ຂ້ອຍນະ ເບິ່ງດູ ເບ້ຍຫຼາຍຂະໜາດ ເບ້ຍບັກບວບ. ຂ້ອຍກໍມັກກິນໜ່ວຍນ້ອຍໆມັນ ໜ່ວຍໃຫຍ່ກໍມັກ ມັກໜ່ວຍນ້ອຍໆ. ຕົກລົງກໍເກີດເອງບັກຫຼາຍໆເລີຍ ເພາະວ່າໜ່ວຍບໍ່ໄດ້ເກັບເປັນເຈັດແປດໜ່ວຍ ບໍ່ໄດ້ເກັບໜ່ວຍ. ຜັກກະດີກໍອອກດອກເບິດລະ ມັນຈືດນີ້ກໍເພິ່ນເອົາປຸຍໃສ່ ຊິເອົາໄປຂົ້ວໄປແກງກິນ. ໄປຂົ້ວ ມາຂົ້ວມາຜັດ ຜັກບົ່ວນີ້ກໍຈະເປັນຫົວລະ. ຜັກຫອມເສີມ ອັນນີ້ຜັກຫອມແກ້ວ ຜັກຫອມເຂົາກິນກັບເຂົ້າປຸ້ນ. ລົກຖິ້ມນ້ຳເສຍ ເທື່ອຕະກີ້ພຸ້ນນະ ຮອດພຸ້ນ ຮອດພຸ້ນ ມັນກໍກວກແມ່ນເບິດ ຮອດພຸ້ນ ຮອດພຸ້ນ ບັດໄດ້ລົກອອກນຳ ເກັບໄປກິນກັບເຂົ້າປຸ້ນ ງາມໆ. ບັກແຕງຂ້ອຍບໍ່ທັນໄດ້ແຫວ່ງ ຂ້ອຍຊິແຫວ່ງອອກໄປປູກພຸ້ນນຳ ແຄມຮົ້ວ. ແມ່ນບໍ່ພໍ່ເຖົ້າ? ຕອນໃດເຮົາຊິເຮັດເຂົ້າປຸ້ນກິນກັບຜັກນີ້ ຕອນໃດເຮົາຊິເຮັດເຂົ້າປຸ້ນກິນກັບຜັກນີ້ຫວາ? ຮະ? ເຂົ້າປຸ້ນກິນກັບຜັກນີ້ ເອີຍ ລົກຖິ້ມກ່ອນ ຜັກກາດມັນຫຼາຍໂພດ ລົກອອກ. ລົກໄປເຮັດປຸຍ ອັນຜັກນີ້ກໍໄດ້ ໄປເຮັດປຸຍ ເຮັດປຸຍມັນ. ບັກຫ່າເຮົານີ້ມີແຕ່ສີ່ຫ້າຕົ້ນນີ້ຫວາຕຸ? ກິນເບິດຢູ່ຫວາລະ. ປີນີ້ບໍ່ໄດ້ປູກຫຼາຍເດ້ພີ່ນ້ອງ. ກໍວ່າຢູ່ ຫຼາຍໆກໍກິນບໍ່ເບິດ. ລົກຫຍ້າໄປນຳ ຖ່າຍຄລິບໄປນຳພີ່ນ້ອງ ຂໍໂທດທີ່ມັນຕີງມັນກວຍກໍໄດ້. ລົກອີ່ຫຍັງ ຖ່າຍຄລິບແບບນີ້ ລົກໄປນຳນີ້ແລ້ວ. ບັກຫ່າເກີດສາມຍອດກໍກິນບໍ່ເບິດດອກ. ນີ້ໝາກສະກວດເດ້ພໍ່ເຖົ້າ. ນີ້ເຮົາເອົາມາປູກນີ້ ນີ້ໝາກສະກວດ ເຫັນບໍ່? ນີ້ລົກຖິ້ມບໍ່ເຖົ້າ? ປະໄວ້ເນາະ ເອົາໄວ້ ເອົາລົກຕົວນັ້ນເນາະ ຕົວນີ້ປະໄວ້ຊະເນາະ ຍອມນີ້ເນາະ. ຜັກກາດນີ້ ໃສ່ ເອົາໄປຢຽບໝາກສະກວດໄດ້ຕີນເອີຍ ພໍ່ເຖົ້ານີ້ ບໍ່ໄດ້ເລື່ອງ. ນີ້ເດ້ ສະຄືບໍ່ລົກອອກນີ້ ເຖົ້າ ນີ້ ຄືບໍ່ເອົາໄວ້ຊັ້ນນີ້ ນີ້ນະ ເອົາໄວ້ເຮັດຫຍັງອັນນີ້? ເປັນຢາ ເປັນຢາກໍຢານະ ລົກອອກໄໝ? ຫຍ້ານີ້ພໍ່ແມ່ພີ່ນ້ອງ ງາມໆ ໄດ້ຫຍັງກໍງາມແທ້ເດ້. ແລ້ວກໍສະຕໍເບີຣີປ່າເດ້ ອັນນັ້ນ ບໍ່ເປັນໝາກ ເປັນ ມັນເປັນໜ່ວຍນ້ອຍ ເປັນໜ່ວຍນ້ອຍໆ. ອັນນີ້ບ່ອນປູກບັກອັນ ບ່ອນອັນ ຕົ້ນບັກແປບປີກາຍນີ້ ມ້າງບໍ່ໃຫ້ມີຄ້າງນະ ບໍ່ໃຫ້ມີຄ້າງບັກແປບນະ ແບບປາ ມັນເກີດກະດົກຖິ້ມ ບໍ່ເອົາກໍ ເພາະວ່າກິນກະແກງຂົ້ວກະຍາກເນາະ. ຂະນ້ອຍໄດ້ລົກຖິ້ມ ລົກຖິ້ມ ໃຊ້ບັກແປບບໍ່ໄດ້ໄວ້ ເພາະຕອນໃດຂ້ອຍລົກຖິ້ມເບິດໃດ ລົກຖິ້ມເບິດ ຂ້ອຍບໍ່ຈົ່ງໄວ້ ວ່າຂ້ອຍປູກບັກຖົ່ວນັ້ນເດ້ໃຫ້ເຈົ້າກິນ ກະຕຳໝ້ຽງນະ ເພາະວ່າຂ້ອຍເມື່ອຍ ເມື່ອຍຮັກສາເຄືອມັນຫຼາຍໂພດ. ປູກແນວອື່ນ ຂ້ອຍຊິປູກເຂົ້າບ່ອນນີ້ ຂ້ອຍບໍ່ໃຫ້ຫຍັງເກີດຂຶ້ນນະ. ຂ້ອຍຊິດຳນາໃສ່ອັນຊາບໂຕນີ້ນະ. ຂ້ອຍຈັ່ງວ່າຂ້ອຍບໍ່ໃຫ້ເອົາຫຍັງມາປູກໃສ່. ພໍ່ເຖົ້າຖິ້ມໄວ້ນຳຜັກກາດກໍໄດ້ນະ ເອົາໄວ້ມັນຜຸເປື່ອຍນະ. ເດ້ ຂ້ອຍດົກຖິ້ມໄປຈັ່ງຊັ້ນ ມັນເປື່ອຍເດ້ ຜັກອັນນີ້ມັນເປັນຝຸ່ນ ໃບສອດ ໃບເຮັດຝຸ່ນນະ ຝຸ່ນຊັ້ນດີພຸ້ນເດ້ນະ. ຫຍ້າຢອງຍືດນີ້ ເປັນຫຍັງບໍ່ເອົາແດ່ນະ ຫຍ້າຢອງຍືດນັ້ນນະ. ໂອ້ຍ ອັນເດ້ ໜ້າເອັນຍືດນະ. ລູກມາເຮືອນມັນມາຫຼິ້ນຢູ່ເນາະ ພໍ່ກັບແມ່. ຂ້ອຍຊິດົກຜັກກາດເບັບຊອຍນີ້ ຂົ້ວກິນມັນເປັນດອກນີ້ ມັນໄດ້ຈັກມື້ເລີຍ ເຈົ້າອັນນີ້ມານີ້ນະ ເຈົ້າໃສ່ປຸ໋ຍໃຫ້ຂ້ອຍບັດນີ້. ຮະ? ຜັກກາດອັນໃດ? ບໍ່ໄດ້ໃສ່ ຂ້ອຍຊິດົກໄປຂົ້ວກິນເດ້ ໃນຖັງນະ. ເຈົ້າບໍ່ໄດ້ໃສ່ຫວາ? ແມ່ນຫວາ? ບໍ່ໄດ້ໃສ່ ຂ້ອຍໄປຂົ້ວກິນ ຂ້ອຍຢາກກິນຢູ່. ຮະ? ໂອເຄ. ໂອເຄເນາະ. ເອົາ ພໍ່ເຖົ້າ ບາຍຄລິບ. ໂອເຄເດີ ພໍ່ແມ່ພີ່ນ້ອງ ລົກຫຍ້າມື້ນີ້ ເພາະວ່າພັກວັນສາມມື້ ກໍມີເວລາລົກຫຍ້າລົກປ່ານີ້ແຫຼະ. ມີແຕ່ລົກຫຍ້າຢ່າງດຽວ ຄລິບມື້ນີ້ນະ. ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຢູ່ດີມີແຮງ ແຕ່ລະວັນ. ຢູ່ດີມີແຮງເດີ. ເອົາ ບາຍບາຍ.